ທັກທາຍສະບາຍດີພີ່ນ້ອງ ມື້ນີ້ບ່າວສົມບູນກະໄດ້ມາໄຫວ້ພະທາດໂພນພີ່ນ້ອງເອີຍ ມາຢູ່ທີ່ພະທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດພີ່ນ້ອງ. ພະທາດໂພນນີ້ເປັນພະທາດທີ່ວ່າສວຍສົດງົດງາມ ແລ້ວກະມີຊື່ສຽງທາງດ້ານພຸດທະສາສະໜານີ້ພີ່ນ້ອງ. ພະທາດໂພນກະເປັນພະທາດໜຶ່ງ ຫຼືວ່າເອີ້ນວ່າອີ່ຫຍັງ ກະປຽບເໝືອນແຫຼ່ງທ່ອງທ່ຽວອັນໜຶ່ງພີ່ນ້ອງ ທີ່ວ່າຊາວພຸດ ບໍ່ວ່າທັງທາງພາຍໃນ ແລະ ຕ່າງປະເທດນະ ມັກມາທ່ຽວມາຊົມເດ້ພີ່ນ້ອງເອີຍ ມັກມາໄຫວ້ສັກກາລະບູຊາໃນນາມຂອງສິນ ສິ່ງຕ່າງໆນະພີ່ນ້ອງ. ໃນຂອບເຂດບໍລິເວນທາດນີ້ພີ່ນ້ອງ ຈະມີຮ້ານກິນດື່ມ ຮ້ານຍ່ອຍ ແລ້ວກະຈະມີເຂົາເຈົ້າຂາຍ ຈະເປັນປະເພດດອກໄມ້ຫຍັງນີ້ກະມີເດ້ພີ່ນ້ອງເອີຍ. ສຳລັບທາງເຂົ້າໄປພີ່ນ້ອງ ກະຈະມີອອກຕົນຍາດໂຍມຂາຍໝາກເບັງພີ່ນ້ອງ ເຂົາເຈົ້າຂາຍໝາກເບັງເພື່ອຕອບສະໜອງໃຫ້ນັກບຸນນັກກຸສົນທີ່ວ່າເຂົ້າມາສັກກາລະບູຊາ ກະຊື້ໝາກເບັງຢູ່ຈຸດນີ້ເຂົ້າໄປໄຫວ້ພະທາດໂພນໄດ້ພີ່ນ້ອງ. ຖືວ່າຖ້າພີ່ນ້ອງມາພະທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດນີ້ນະ ພີ່ນ້ອງບໍ່ຕ້ອງກະກຽມຫຍັງມາຫຼາຍພີ່ນ້ອງເອີຍ ເພາະວ່າເຄື່ອງໄຫວ້ເຄື່ອງບູຊານະ ຈະມີຢູ່ຈຸດນີ້ພີ່ນ້ອງ ຄົບເລີຍ. ກ່ອນທີ່ຈະພາພີ່ນ້ອງພາເຂົ້າໄປທາງໃນນີ້ພີ່ນ້ອງ ບ່າວສົມບູນກະພາພີ່ນ້ອງເລາະເບິ່ງສະຖານທີ່ ຫຼືວ່າໝ່ອງບໍລິການຮ້ານກິນດື່ມປະເພດຮ້ານນ້ອຍນີ້ກະຫຼາຍເດ້ພີ່ນ້ອງ. ຈຸດນີ້ກະຈະເປັນຈຸດທີ່ວ່າແມ່ອອກມາຂາຍເຂົ້າປຸ້ນພີ່ນ້ອງ ແມ່ອອກມາຂາຍເຂົ້າປຸ້ນໃຫ້ນັກທ່ອງທ່ຽວມາບູຊາ ແລ້ວກະຫຼັງຈາກອອກມາຈາກບູຊາແລ້ວພີ່ນ້ອງ ຖ້າຫິວເຂົ້າກະມານັ່ງກິນເຂົ້າປຸ້ນຢູ່ຈຸດນີ້ໄດ້ພີ່ນ້ອງເອີຍ. ຢູ່ທາງດ້ານໃນຂອງວັດພີ່ນ້ອງ ເຂົ້າມາທາງດ້ານໃນ ມາທາງຂ້າງມື້ນີ້ກະຈະມີລະບຽງບ່ອນນັ່ງເຢັນພີ່ນ້ອງເອີຍ ເໝາະສຳລັບການພັກຜ່ອນຜ່ອນຄາຍ ຕາກອາກາດນະ. ມາທາງນີ້ກະຈະເປັນໜອງສະນະພີ່ນ້ອງ ໜອງສະ ໜອງປາປະຈຳວັດນີ້ແຫຼະພີ່ນ້ອງເອີຍ ເທື່ອເພິ່ນມີໜອງໄວ້ໃຫ້ພີ່ນ້ອງບ້ານເຮົາ ຖືວ່າບູຊາປາ ແລ້ວກະມາປ່ອຍຈຸດນີ້ພີ່ນ້ອງ ເພື່ອເປັນການສະເດາະເຄາະ ຫຼືວ່າເປັນການທຳບຸນທຳກຸສົນນະພີ່ນ້ອງ. ຄືທາງ ຖ້າພີ່ນ້ອງເຂົ້າມາທາງໃຫຍ່ນະ ກະຈະຢູ່ທາງເບື້ອງຂວານະພີ່ນ້ອງນະ ໜອງປານີ້. ໜອງປາຂອງວັດນີ້ພີ່ນ້ອງ ກະເປັນໜອງໃຫຍ່ເດ້ພີ່ນ້ອງ. ທາງຂອບມັນນີ້ກະ ເພິ່ນກະໄດ້ກໍ່ກຳແພງອ້ອມຄັກແນ່ພີ່ນ້ອງ ເພື່ອຢ້ານທີ່ພີ່ນ້ອງຕົກລົງໜອງນີ້ກະວ່າແມ່ນພີ່ນ້ອງ. ຍາມຝົນນີ້ນ້ຳຫຼາຍໆເດ້ ແຕ່ວ່າຍາມແລ້ງນີ້ກະນ້ຳມັນຈະບົກແນ່ພີ່ນ້ອງ ຊ່ວງນີ້ຝົນບໍ່ຕົກນະ. ມາໄຫວ້ພະທາດໂພນມື້ນີ້ກະພິເສດແນ່ພີ່ນ້ອງເອີຍ ມາກັບຄອບຄົວນີ້ ກັບລູກກັບເມຍພີ່ນ້ອງເອີຍ ຈະມາທຳບຸນທຳກຸສົນໃຫ້ພີ່ນ້ອງ ເນື່ອງຈາກວ່າຢູ່ຊົນນະບົດມາຫຼາຍຟ້າຫຼາຍປີ ກະບໍ່ໄດ້ເຂົ້າມາໄຫວ້ພະທາດໂພນນີ້ກະດົນແລ້ວນະພີ່ນ້ອງເອີຍ. ມື້ນີ້ກະພິເສດ ກະເລີຍວ່າພາຄອບຄົວມານີ້ພີ່ນ້ອງ ຈະມາເຮັດຮັບໂຊກນະພີ່ນ້ອງ. ເດີ່ນວັດຢູ່ໃນນີ້ກະສະອາດດີເດ້ພີ່ນ້ອງເອີຍ ສະຖານທີ່ຫຍັງຕ່າງໆນີ້ກະຖືວ່າສະອາດດີພີ່ນ້ອງ. ບ່າວສົມບູນກະຈະໄປຂໍພອນກ່ອນໜ້ອຍໜຶ່ງພີ່ນ້ອງເອີຍ. ມາທາງດ້ານນີ້ພີ່ນ້ອງ ຈະເປັນຈຸດທີ່ວ່າພໍ່ອອກແມ່ອອກກະກຽມເຄື່ອງໄຫວ້ ຫຼືວ່າກະກຽມເຄື່ອງທີ່ວ່າ ເຄື່ອງທີ່ວ່າມາບະພີ່ນ້ອງ ເຄື່ອງບະເຄື່ອງບຸນນະ. ຖ້າວ່າຜູ້ໃດບະກະມາບູຊາເອົາເຄື່ອງບະຢູ່ເຂດນີ້ນະພີ່ນ້ອງ. ຫຼັງຈາກບະແລ້ວນະພີ່ນ້ອງ ຫຼັງຈາກໄດ້ເຄື່ອງບະແລ້ວນະພີ່ນ້ອງ ກໍຈະເດີນທາງເຂົ້າມາຫາຄູບາອາຈານ ແລ້ວກະມາໄຫວ້ພະທາດໂພນນີ້ພີ່ນ້ອງ. ຫຼັງຈາກເອົາເຄື່ອງບະມາແລ້ວ ເຮົາຈະມາວາງເຄື່ອງບະເຄື່ອງໄຫວ້ ຫຼືວ່າເຄື່ອງຂໍພອນແຫຼະພີ່ນ້ອງ ມາປະຢູ່ທາດໂພນນີ້ ເພື່ອຄວາມເປັນສິລິມົງຄຸນ ແລ້ວກະເພື່ອຄວາມສະບາຍໃຈພີ່ນ້ອງ. ຖ້າວ່າເຮົາໄດ້ມາບະແລ້ວ ເຮົາໄດ້ມາກາບມາໄຫວ້ນຳເພິ່ນ ອັນນີ້ກະເປັນສະຖານທີ່ທີ່ວ່າເດັດອັນໜຶ່ງເດ້ພີ່ນ້ອງເອີຍ ຂອງເມືອງໄຊພູທອງ ແຂວງສະຫວັນນະເຂດພີ່ນ້ອງ. ສຳລັບແຂກຄົນນີ້ກະຈະມີທຸກມື້ພີ່ນ້ອງ ຊາບ່າວສົມບູນສືບຖາມນຳສິນວັດເຂົາເຈົ້ານະ ແຕ່ວ່າຖ້າເປັນວັນສິນໃຫຍ່ ສິນດັບ ຫຼືວ່າສິນເພັງ ຄົນຈະຫຼາຍ ໄດ້ຕໍ່ຄິວກັນພີ່ນ້ອງເອີຍ. ບໍ່ວ່າຈະເປັນຊາວໄທ ແລະກະຊາວລາວພີ່ນ້ອງ ເຂົາເຈົ້າເດີນທາງມາທ່ຽວ ແລະກະມາຂໍພອນຢູ່ທີ່ວັດທາດໂພນແຫ່ງນີ້ນະ. ເອົ້າ ພີ່ນ້ອງ ຫຼັງຈາກບ່າວສົມບູນກະຖືວ່າສຳເລັດໃນການມາກາບໄຫວ້ ແລະກະໃນການຂໍພອນແລ້ວນະພີ່ນ້ອງ. ບ່າວສົມບູນກໍຈະພາຄອບຄົວເດີນທາງກັບພີ່ນ້ອງເອີຍ. ບ້ານບ່າວສົມບູນກັບທາດໂພນນີ້ກະຫ່າງກັນປະມານຢູ່ 30 ກິໂລແມັດພີ່ນ້ອງ ຂີ່ລົດກໍປະມານ 30 ນາທີ ຫຼືວ່າ 40 ນາທີກວ່າໆແຫຼະພີ່ນ້ອງ. ສຳລັບຄລິບນີ້ກະຝາກໄວ້ທີ່ພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ ຂໍຂອບໃຈ.